ເຂົ້າຊິງຊະນະເລີດໃນປີນີ້ ມາແບບມາມືກໍຄືບາລີ. ເຈົ້າ. ສະນັ້ນວ່າເບິ່ງກັນວ່າບາລີນີ້ຈະເປັນແຊ້ມໃໝ່ ຫຼືຈະເປັນທະນາຄານພັດທະນາລາວ LDB ວ່າຈະເປັນແຊ້ມປະຈຳທ່ານ້ຳເມືອງນ້ຳບາກປີນີ້ ມາເບິ່ງນຳກັນ. ເຊິ່ງຕອນນີ້ທ່ານຜູ້ຊົມກໍຖືວ່າໃຈຈົດໃຈຈ່ອໄປພ້ອມໆກັບພວກເຮົາ ທີມງານຊອຍສາມໂປຣດັກຊັນ ໃນການຖ່າຍທອດສົດໃນຄັ້ງນີ້. ຫວັງວ່າຄົງຈະເປັນໂອກາດທີ່ດີ. ຄອມເມັນກັນເຂົ້າມາໄດ້ເລີຍ ເພິ່ນວ່າ LDB ຢູ່ເບື້ອງຂວາແມ່ນບໍ່? ຊະນະໝົດມື້ວ່າຊັ້ນ. ວ່າບໍ່ໄດ້ເນາະ ເພາະວ່າເຮົາຕ້ອງມາລໍລຸ້ນນຳກັນ ເພາະວ່າ ມາແລ້ວທ່ານຜູ້ຊົມ ຮອບຊິງຊະນະເລີດ ເປັນການພົບກັນລະຫວ່າງທະນາຄານພັດທະນາລາວ LDB ຢູ່ເບື້ອງຂວາ ແຂ່ງຂັນກັບບາລີຢູ່ເບື້ອງຊ້າຍ. ມາເບິ່ງກັນວ່າປີນີ້ເຈົ້າທ່ານ້ຳບາກຈະແມ່ນ LDB ຫຼືບາລີ? ບາລີ LDB ບາລີ LDB ນີ້ມາຮອດທາງໂຄ້ງກັນແລ້ວ. ປັດຈຸບັນນີ້ບາລີຢູ່ເບື້ອງຊ້າຍ ແຂ່ງກັບເຮືອຊ່ວງທະນາຄານພັດທະນາລາວ LDB ຢູ່ເບື້ອງຂວາ. ວ່າແນວໃດ ຮອດຂົວແລ້ວ ຈະຮອດພວງທີ່ຕັ້ງຫຼັກໄດ້ຫຼືບໍ່ໄດ້? ໃຜບໍ່ໄດ້ມາວັດກັນໃນຮອບນີ້ ເບິ່ງວ່າ LDB ຫຼືຈະເປັນບາລີ. ຕອນນີ້ບອກວ່າເບື້ອງຂວາຂ້ອຍນຳໜ້າໄປກ່ອນ ຈະທິ່ມບາລີໄດ້ຫຼືບໍ່? ບາລີນຳກັນຫຼືບໍ່? ມາເບິ່ງກັນພໍ່ແມ່ພີ່ນ້ອງເອີຍ. ໄປໃສຈະດີໄປໃສ ຂ້ອຍບໍ່ຍອມໃຫ້ເຈົ້າດີ ຂ້ອຍບໍ່ຍອມໃຫ້ເຈົ້າດີ ຂ້ອຍຈະຍ່າງແຊງແຊງໂຄ້ງ ຂ້ອຍຈະໄລ່ບົດໄລ່ບຽດໄລ່ສຽດໄລ່ຊີໄລ່ຈີ້ເຈົ້າໄປທຸກວິນາທີ. ຈີ້ມາຈີ້ໄປ ຈີ້ມາຈີ້ໄປ ແຕ່ LDB ບໍ່ຍອມ ຂໍໃຫ້ແພ້ໄປກ່ອນ. ນຳຕອນນີ້ເພິ່ນວ່າຂໍເຂົ້າສູ່ເສັ້ນໄຊ ປິດໂອກາດ ບໍ່ໃຫ້ມີການຖີບພວງອີກຕື່ມ ຮອບສອງແນ່ນອນ. ຈະດີໄປໃສ ຈະດີໄປໃສ LDB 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 ບາລີ LDB ບາລີ LDB ບາລີ LDB ເຂົ້າສູ່ເສັ້ນໄຊ ເປັນການປິດສາກໄປໂດຍປະລິຍາຍ. ບອກເລີຍວ່າແຂ່ງຂັນແບບນີ້ມີຢູ່ທີ່ນ້ຳບາກ ເຫັນໄດ້ປ້ອນໝູ່ໃນສະໜາມແຂວງຫຼວງພະບາງ ເພາະວ່ານ້ຳບາກນີ້ແຂ່ງຂັນກັນກ່ອນ. ທີ່ນ້ຳບາກນີ້ ໂອ້ຍ ຄືມ່ວນຊື່ນ ສົມສັກສີໃນການລໍຄອຍ ເພາະວ່າທະນາຄານພັດທະນາລາວພວກເຮົາ ພັກດົນກັນເຫຼືອເກີນ ແຂ່ງເຕັມຮ້ອຍ ເພິ່ນວ່າແຂ່ງອີກຕື່ມຫ້າຮອບກໍຍັງໄດ້ຢູ່ LDB.